ທາຍສຳບາຍດີຈ້າ FC ເບິດສູ່ທຸກຄົນເນາະ. ມື້ນີ້ກະເປັນເວລາປະມານຕອນຕີ 2 ພີ່ນ້ອງເອີຍ. ແມ່ນ້ອງໂຊກະລຸກມາແລ້ວກະອາບນ້ຳອີ່ຫຍັງຮຽບຮ້ອຍ ແລ້ວກະຊິໄດ້ໄປເຮັດງານພີ່ນ້ອງເອີຍເນາະ. ທັກທາຍສຳບາຍດີທຸກຄົນເນາະ ກະ FC ທຸກຄົນກະຄືຊິຍັງບໍ່ທັນມີໃຜຕື່ນດອກສ່ຳນີ້ເນາະ. ມີແຕ່ແມ່ນ້ອງໂຊກຕື່ນຊະດອກ ຊິໄປເຮັດງານພີ່ນ້ອງເອີຍເນາະ. ເພາະວ່າກະຂອງລົງໄວນະ ເຮົາຈະຕື່ນຕີ 2 ຊຸມື້ ບາງມື້ກະຕີ 1 ພີ່ນ້ອງເອີຍເນາະ. ກະເປັນກຳລັງໃຈແມ່ນ້ອງໂຊກຄືເກົ່າແຫຼະເນາະພີ່ນ້ອງເອີຍເນາະ. ຕອນນີ້ແມ່ນ້ອງໂຊກກະກຳລັງຍ່າງໄປເຮັດງານພີ່ນ້ອງເອີຍເນາະ. ດຽວໄປເບິ່ງການທຳງານຂອງແມ່ນ້ອງໂຊກ ຍ່າງໄປກະປະມານຕີ 2 ຕອນນີ້ພີ່ນ້ອງເອີຍເນາະ. ແຕ່ວ່າກະຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ຄວາມຄິດເຫັນນຳແມ່ນ້ອງໂຊກເນາະ. ແມ່ນ້ອງໂຊກກະດີໃຈ FC ທຸກຄົນເນາະ. ໂອເຄ ດຽວແມ່ນ້ອງໂຊກຊິຍ່າງໄປເຮັດງານກ່ອນພີ່ນ້ອງເອີຍ ບາດນີ້ເນາະ. ຕອນນີ້ກະປະມານຕີ 2 ຄືແມ່ນ້ອງໂຊກເວົ້າເນາະ. ແມ່ນ້ອງໂຊກກະຊິໄດ້ຍ່າງໄປ ແຕ່ກະບໍ່ໄດ້ໄກພີ່ນ້ອງເອີຍເນາະ. ຍ່າງໄປປະມານ 3-4 ນາທີກະຮອດແລ້ວ ເພາະວ່າແມ່ນ້ອງໂຊກເປັນຄົນທີ່ວ່າໂຕເຕ້ຍ ແຕ່ວ່າຍ່າງໄວຫັ້ນນະເນາະ. ຕອນນັ້ນກະຊິເປັນໄຟແດງ ລົດກະເວລານີ້ກະຊິບໍ່ຄ່ອຍຫຼາຍພີ່ນ້ອງເອີຍເນາະ. ບໍ່ຄືປະມານບ່າຍໂມງນະ ປະມານກາງເວັນແມ່ນ້ອງໂຊກເລີກ ລົດນີ້ຫຼາຍແຮງພີ່ນ້ອງເອີຍ. ແຕ່ວ່າຕອນນີ້ກະບໍ່ຄ່ອຍຫຼາຍ. ນີ້ຕະຫຼາດກະດີພີ່ນ້ອງເອີຍ ຍ່າງກະຄາວດຽວຄືແມ່ນ້ອງໂຊກເວົ້າດີ ຈາກໄຟແດງແລ້ວກະຮອດຕະຫຼາດເລີຍນະ. ແຕ່ວ່າຂອງແມ່ນ້ອງໂຊກໃນຮ້ານແມ່ນ້ອງໂຊກບໍ່ຮູ້ວ່າລົງຫຼືຍັງຫັ້ນນະ. ນີ້ຍ່າງຮອດຕະຫຼາດແລ້ວພີ່ນ້ອງເອີຍ ແຕ່ວ່າບໍ່ທັນລະຮອດຊອຍທີ່ວ່າແມ່ນ້ອງໂຊກຢູ່ນະ. ຮອດຕະຫຼາດແລ້ວ ແຕ່ວ່າແມ່ນ້ອງໂຊກຍ່າງມາຄົນດຽວກະຮູ້ສຶກວ່າຢ້ານນິດໜຶ່ງພີ່ນ້ອງເອີຍ. ອໍ ແຕ່ກະ FC ຫຼາຍຄົນກະຖາມແມ່ນ້ອງໂຊກວ່າອອກແລ້ວບໍ່ ແຕ່ງານລ້ຽງໄກ່ເນາະ. ແມ່ນ້ອງໂຊກອອກແລ້ວເດີພີ່ນ້ອງເດີ. ອອກມາກະ ມາແລ້ວກະໄປສົ່ງນ້ອງໂຊກຢູ່ບ້ານ ເພາະວ່າກະຄືແມ່ນ້ອງໂຊກອະທິບາຍໄປເດ້ພີ່ນ້ອງເອີຍເນາະ ຍ້ອນຄວາມຈຳເປັນ. ກະຖາມວ່າຢູ່ຫັ້ນມັນເປັນແນວໃດຈຶ່ງອອກເນາະ FC ເພິ່ນຖາມ ແມ່ນ້ອງໂຊກກະຊິມາເວົ້າສູ່ຟັງເນາະ. ເພາະວ່າເພິ່ນກະດີພີ່ນ້ອງເອີຍເນາະ ເງິນກະຄືເວົ້າແຫຼະພີ່ນ້ອງເອີຍ ເພິ່ນກະອອກເປັນກ້ອນຫັ້ນນະ ແຕ່ວ່າມັນບໍ່ທັນກັບຄ່າໃຊ້ຈ່າຍໃນພາລະຄອບຄົວຂອງແມ່ນ້ອງໂຊກພີ່ນ້ອງເອີຍເນາະ. ມັນບໍ່ທັນການວ່າຊັ້ນຊະ ແມ່ນ້ອງໂຊກກະເລີຍເລືອກທີ່ຊິມາເຮັດງານລາຍວັນ ແລ້ວກະເລືອກທີ່ຊິຈາກນ້ອງໂຊກ ເອົານ້ອງໂຊກເມືອໄວ້ນຳຍາຍພີ່ນ້ອງເອີຍເນາະ. ແມ່ນ້ອງໂຊກກະຊິອົດທົນ ແລ້ວກະພ້າວເກັບກຳ ແລ້ວກະພ້າວຊິເມືອພີ່ນ້ອງເອີຍ ເພາະວ່າຄຶດຮອດລູກຊາຍແຮງແຫຼະຊັ້ນດອກ. ເພາະນ້ອງໂຊກກະພ້າວເກັບພ້າວກຳ ພ້າວໃຊ້ໜີ້ໃຊ້ສິນໃຫ້ມັນຈົບ ແລ້ວເຮົາກະຊິພ້າວກັບບ້ານພີ່ນ້ອງເອີຍເນາະ. ຄຶດຮອດລູກຊາຍແໝເນາະ. ຕອນນີ້ກະໃກ້ກະຮອດຕະຫຼາດແລ້ວພີ່ນ້ອງເອີຍ ແຕ່ວ່າບໍ່ທັນຮອດລັອກທີ່ວ່າແມ່ນ້ອງໂຊກຢູ່ເນາະ. ດຽວນີ້ ແຕ່ວ່າເວລາປະມານນີ້ກະເຂົາກະບໍ່ທັນລະຄ່ອຍລຸກປານໃດດອກພີ່ນ້ອງ. ບາງຮ້ານເຂົາກະລົງຂອງໄວ ບາງຮ້ານເຂົາກະລົງຂອງຊ້ານະ. ໂຕນີ້ກະຊິເປັນລັອກ 25 ພີ່ນ້ອງເອີຍເນາະ ລັອກຂາຍໝາກປາງນີ້. ອັນນີ້ເປັນໝາກປາງພີ່ນ້ອງເອີຍ ໜ່ວຍໃຫຍ່ແຮງ ງາມອີ່ຫຼີເບິ່ງນີ້. ໂອ້ ສ່ວນລັອກ 24 ນີ້ກະຊິເປັນໝາກຂາມພີ່ນ້ອງເອີຍ. ປາດ ໝາກຂາມແຖວຂາມບ້າພຸ້ນເດ້. ໂອ້ ແມ່ນ້ອງໂຊກກະຍ່າງຮອດລັອກ 22 ພຸ້ນແຫຼະ ລັອກທີ່ວ່າແມ່ນ້ອງໂຊກເຮັດງານ. ແຕ່ວ່າມັນຈະມີໝາກອັນນີ້ຢູ່ພີ່ນ້ອງເອີຍ. ດຽວແມ່ນ້ອງໂຊກໃຫ້ເບິ່ງເດີວ່າໝາກອີ່ຫຍັງ. ແມ່ນ້ອງໂຊກກະບໍ່ເຄີຍເຫັນດອກ ແຕ່ວ່າເຄີຍໄດ້ກິນເທື່ອໜຶ່ງ. ລົດຊາດມັນຈະອອກແບບມັນຫວານແນວໃດນີ້. ອັນນີ້ໝາກຫຍັງພີ່ນ້ອງນີ້ ເບິ່ງຄອມເມັນມາບອກແມ່ນ້ອງໂຊກແດ່ຊະດອກ. ນີ້ ນ້ອງໂຊກກະບໍ່ເຄີຍເຫັນເທື່ອຄືກັນແຫຼະ. ນີ້ລັອກທີ່ແມ່ນ້ອງໂຊກຢູ່ກະລັອກ 22 ພີ່ນ້ອງເອີຍ. ຜົນລະໄມ້ຕາມລະດູການ ແຕ່ວ່າບາງຮ້ານເຂົາກະເປີດເບິດແລ້ວແຫຼະ. ແຕ່ວ່າຂອງໃນຮ້ານແມ່ນ້ອງໂຊກບໍ່ຮູ້ວ່າລົງມາຫຼືຍັງຫັ້ນນະ. ບາງຮ້ານເຂົາກະລົງຂອງນຳແຫຼະພີ່ນ້ອງເອີຍ ແຕ່ວ່າຮ້ານແມ່ນ້ອງໂຊກບໍ່ທັນເຫັນຢູ່ ເພາະວ່າມັນຈະເປັນຮ້ານຕະກ້າພີ່ນ້ອງເອີຍ ຕະກ້າສີຂອງໃຜຂອງມັນໄດ໋ ຮ້ານແຕ່ລະຮ້ານກະໄດ້. ນີ້ ເຫັນບໍ່? ຫາລາງຄົນຖາມແມ່ນ້ອງໂຊກວ່າຂາຍຈັ່ງໃດ ມັນຈະຂາຍເປັນກິໂລພີ່ນ້ອງເອີຍ ເພາະວ່າພໍ່ຄ້າຊາວຂາຍເຂົາຈະມາຊື້ເອົາ ແລ້ວກະໄປຂາຍຕໍ່ຈັ່ງຊີ້ນະ. ເພາະວ່າກິໂລໜຶ່ງ ຄັນສົມມຸດວ່າຄືຈິວນີ້ ກິໂລໜຶ່ງ 25 ບາດ ໃນຕະກ້າໜຶ່ງມັນຈະມີຢູ່ 8 ກິໂລພີ່ນ້ອງເອີຍເນາະ. ແລ້ວເຮົາກະມາຄິດໄລ່ວ່າໃນ 8 ກິໂລຫັ້ນມັນເທົ່າໃດເນາະ. ນີ້ຮອດຮ້ານແມ່ນ້ອງໂຊກຢູ່ແລ້ວ ແຕ່ວ່າຂອງຍັງບໍ່ທັນມາເທື່ອພີ່ນ້ອງເອີຍ. ຄຸນທັອບສະຕໍເບີຣີຄ່ະ ຮ້ານຂ້າງໆເຂົາຂາຍແລ້ວພີ່ນ້ອງເອີຍ. ຂອງແມ່ນ້ອງໂຊກມັນຈະມາລົງຊ້າ ຊ້າ ແລ້ວກະປະມານຕີ 5 ບາງທີກະຕີ 3 ແຕ່ວ່າແມ່ນ້ອງໂຊກມາເພື່ອ ບາງທີກະມາໄວນະ ບາງທີກະ 2 ເຄິ່ງ ປະມານນີ້ແຫຼະພີ່ນ້ອງເອີຍ. ກະນັ່ງຖ້າຂອງອີກ ຖ້າຂອງມາອີກ. ນີ້ຂອງມາແລ້ວພີ່ນ້ອງເອີຍ ຕອນນີ້ກະຂອງມາແລ້ວ ແຕ່ບໍ່ຮູ້ວ່າຊິຈັກຕະກ້ານະ. ນີ້ເຮົາຈະເປີດໂຊນອາຫານກ່ອນບາດນີ້. ຕ້ອງอะไร ลูกค้า องุ่น บลูเบอร์รี่ ของเจ๊อะ งดหมดเลยอะ ไม่มีใครสั่งของฉันเลยอะ องุ่น ไซมัส บลูเบอร์รี่ มะยงชิด ยังไม่มีใครเอาสักอันเลย แล้วก็ขายได้แค่นี้แหละ สตรอเบอรี่ เออ วันนี้วันเที่ยวนี่ ใช่ วันนี้วันเที่ยว วันใช้เงิน ใช่ ເຮົາຕັດເອົາຜ້າອອກ ເຮົາກໍຈະເອົາອອກ ອັນນີ້ເປັນເບີຈິ້ວພີ່ນ້ອງ. ຈິ້ວກໍງາມແຮງພີ່ນ້ອງເອີຍ. ຈິ້ວກິໂລໜຶ່ງ 20 ບາດພີ່ນ້ອງເອີຍ. ຕະກ້າໜຶ່ງມີ 8 ກິໂລ. ອັນນີ້ຈະເປັນໄຊຍັກ ລູກໃຫຍ່ແຮງອັນນີ້. ຫຼັງຈາກເຮົາສະກຣີນ ເຮົາກໍແຕ່ງໜ້າພີ່ນ້ອງເອີຍ ເຮົາຈະແຕ່ງໜ້າໃຫ້ມັນງາມໆ ແລ້ວກະອັນນີ້ຕົວໜັງສືແມ່ນ້ອງໂຊກຂຽນເອງ ກະຄືແດ່ຈັກໜ້ອຍດອກພີ່ນ້ອງເອີຍ. ປາດ ງາມແຮງອະເດ. ໜ້າຮ້ານກໍໂຊຮຽບຮ້ອຍພີ່ນ້ອງເອີຍເນາະ ແຕ່ວ່າຄລິບນີ້ກໍຊິຂໍປິດໄວ້ກ່ອນພຽງສ່ຳນີ້ພີ່ນ້ອງເອີຍ. ປາດ ເຫື່ອແຕກເຫື່ອແຕນພີ່ນ້ອງເອີຍ ອາກາດຮ້ອນແຮງອະດີເນາະ ທາງໃດຮ້ອນແດ່ພີ່ນ້ອງເອີຍ. ຕອນນີ້ກໍປະມານຕີ 2 ພຸ້ນເນາະ ເອີຍ ຕີ 3 ໄປແລ້ວພີ່ນ້ອງເອີຍ ຕີ 3 ອາກາດຮ້ອນແຮງອະດີເນາະ. ຄລິບນີ້ກະແມ່ນ້ອງໂຊກກໍຊິຂໍປິດໄປພຽງສ່ຳນີ້ແຫຼະພີ່ນ້ອງເອີຍເນາະ. ຄລິບໜ້າຈັ່ງພໍ້ກັນໃໝ່ເນາະ. ກະຢາກກາບຂໍຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີພີ່ນ້ອງ ບໍ່ຖິ້ມບໍ່ປະແມ່ນ້ອງໂຊກຕະຫຼອດມາເນາະ. ກະຢາກກາບຂໍຂອບຄຸນຫຼາຍໆພີ່ນ້ອງເອີຍເນາະ. ຄລິບໜ້າຈັ່ງພໍ້ກັບແມ່ນ້ອງໂຊກໃໝ່.